ບໍ່ໄດ້. ຈັບລົດບໍ່ຢາກເກັ່ງແລ້ວ ຕອນນີ້ຄັນຈັບຜູ້ຍິງຍັງໄດ້ຢູ່ບໍ່ພໍ່ໃຫຍ່? ໂອ້ ພໍໄດ້. ລົດໄຖມັນແຮງກວ່າເຮົາເນາະ. ບໍ່ຈັບໄດ້. ອ້າວ ລົດໄຖມັນແຮງໃດ໋. ມັນແຮງກະຊູ້ແລ້ວ. ຄັນຜູ້ຍິງນີ້ກໍຊິຈັບ ຄັນຜູ້ຍິງກໍຊິຈັບຢູ່ເນາະ. ຮະ? ຄັນຜູ້ຍິງຈັບໄດ້ຢູ່ຫວາ? ໂອ້ ຢູ່ຈັ່ງພ້ອງໂລດແຫຼະ. ຄັນລົດໄຖນີ້ບໍ່ຢາກໄດ້ ບໍ່ແພ້ມັນແລ້ວບໍ? ໄດ້ກໍ ຮະ? ເມືອງນາຕະກົງຕະເກັງຫັ້ນບໍ່? ອັນໃດ? ນາຢູ່ໂຄກຫັ້ນ ນາໂຄກຫັ້ນ. ເອີ ກໍຕໍ່ກັນແລ້ວ ຕະກົງ ກໍຂ້ອຍແລ້ວຂາຍໃຫ້ນັ້ນນະ. ຫາ ນາລາວແລ້ວຂາຍໃຫ້ຕະກົງ ເຈົ້າຮູ້ບໍ່? ຂ້ອຍຊື້ ຫາ ເຈົ້າກໍຮູ້ຢູ່ນາເພິ່ນ. ຂ້ອຍປ່ຽນລົດ ແຕ່ນາເພິ່ນນະ ຮູ້ຈັກແຕ່ນາ ກໍຕໍ່ກັນນາຕະກົງຫັ້ນ ລາວ ນາຕະກົງທີ່ລາວຂາຍໃຫ້ຕະກົງ ນາລາວຕະກີ້. ຢູ່ ທາງລຸ່ມນະ ເຮົາຂາຍໃຫ້ ຢູ່ແຖວ ເຂົາພວກບັກເບິບຫັ້ນເດ້ ກົງນັ້ນ. ນາເຈົ້າຢູ່ເທິງບໍ່? ນາ ເປັນຂອງເຮົາແຫຼະເທິງນະ. ເຮົາກໍບໍ່ເຄີຍເຫັນ. ເອີ ຢາກໄປເບິ່ງດູ ດຽວຊື້ລົດກ່ອນຈະໄປເບິ່ງ. ເອີ ດຽວອາທິດໜ້າຊິຊວນເຈົ້າໄປຊື້ລົດກ່ອນ ໄປຊື້ລົດຂີ່ກ່ອນ ບໍ່ມີລົດຂີ່ແລ້ວ. ເຂົາຫວ່ານເອົາປີນີ້ ເຂົາກໍຍັງໄດ້ບັກຫຼາຍໆໜຶ່ງ. ນາ 5-6 ປີແລ້ວບໍ່ໄດ້ເຮັດນານັ້ນນະ. ຄືຍັງບໍ່ເຮັດ? ຮະ? ຄົນບໍ່ມີເມຍເນາະ. ຈັກໃຜຊິໄປເຮັດນຳ. ໂອ້ ບໍ່ຊິຍາກ ບໍ່ຊ່າງເຮັດນາ. ບໍ່ມີເມຍເຮັດຈັ່ງໃດເນາະ? ຂ້າຕະກະຫວ່ານແມ່ນ ລົດກໍມີ ຫັ້ນ ລົດກໍມີ. ຫາກເຮົາມັນຈັບລົດບໍ່ໄດ້ແລ້ວເນາະ. ຂັບລົດຂອງໃຜ ຄັນບໍ່ເປັນຂັບລົດຄືຂ້ອຍ ເອີ ແມ່ນແລ້ວ ເຮັດບໍ່ໄດ້. ຈັບລົດບໍ່ຢາກເກັ່ງແລ້ວ ຕອນນີ້ຄັນຈັບຜູ້ຍິງຍັງໄດ້ຢູ່ບໍ່ພໍ່ໃຫຍ່? ໂອ້ ພໍໄດ້. ລົດໄຖມັນແຮງກວ່າເຮົາເນາະ. ບໍ່ຈັບໄດ້. ອ້າວ ລົດໄຖມັນແຮງໃດ໋. ມັນແຮງກະຊູ້ແລ້ວ. ຄັນຜູ້ຍິງນີ້ກໍຊິຈັບ ມັນກໍແຮງບໍ່ໄດ້ແລ້ວບໍ? ຄັນຜູ້ຍິງກໍຊິຈັບຢູ່ເນາະ. ຮະ? ຄັນຜູ້ຍິງຈັບໄດ້ຢູ່ຫວາ? ໂອ້ ຢູ່ຈັ່ງພ້ອງໂລດແຫຼະ. ຄັນລົດໄຖນີ້ບໍ່ຢາກໄດ້ ບໍ່ແພ້ມັນແລ້ວບໍ? ມັນແຮງເນາະ ລົດໄຖເນາະ. ບໍ່ຢາກ ໂອ້ຍ ບໍ່ຢາກແພ້ ຂ້ອຍມັນແຮງຂະໜາດພໍ່ເຖົ້າລາຍັງຊັກ ອັນນັ້ນຍັງ ໃສ ພໍ່ເຖົ້າລາປານຊິໄຖໄດ້? ລົດໄຖໄດ້ນະ. ບໍ່ໄດ້ ລົດເຖົ້າ ພໍ່ເຖົ້າລາແຮ່ງເຖົ້າກວ່າລາວລະ. ເຖົ້າກໍບໍ່ໄດ້ເຖົ້າແລ້ວ. ພໍ່ເຖົ້າລາ ຍັງບໍ່ໄດ້ເຖົ້າ. ພໍ່ເຖົ້າລາຈົນບໍ່ມີແຂ້ວແລ້ວ ຍັງແຂ້ວເຕັມປາກ ຍັງຄ້ຽວ ນັ່ງເຂັ້ມແຂງກັບເຈົ້າກໍໄດ້. ລາວບໍ່ໄດ້ຮຽນ ລາວບໍ່ຈັບ. ພໍ່ເຖົ້າແຫຼແຮ່ງວ່າເຖົ້າລາວຍັງ ພໍ່ເຖົ້າແຫຼບໍ? ເອີ ນຶກວ່າພໍ່ເຖົ້າຫຼາຍຊັ້ນດອກ ພໍ່ເຖົ້າແຫຼ. ພໍ່ເຖົ້າແຫຼຫະ. ເອີ ລາວໄດ້ເລີຍ ກໍຊ່ຳນີ້ແຫຼະ ຊິລຸ້ນເຈົ້າເນາະ ພໍ່ເຖົ້າແຫຼ ພໍ່ບ້ານຕາຄຳຫັ້ນເດ້. ເອີ ລາວຍັງຈັບໄດ້. ລາວຂີ່ລົດໄຖ ຂັບລົດໄຖໄດ້ເດ້ ລາວເຄີຍຂັບເນາະ. ພໍ່ເຖົ້າວຽງຫັ້ນກໍເຖົ້າແລ້ວຫາ ລາວຄົນຕຸ້ຍຊື່ໆນະ. ລາວເຄີຍເຮັດ ລາວບໍ່ເຄີຍຈັບ. ກໍຈັບກໍໄດ້ຢູ່ເນາະ. ຕຸ້ຍ. ອ້າວ ເຈົ້າກໍຂັບຕິ ເຈົ້າຍັງໜຸ່ມຍັງນ້ອຍ. ຈັບ ຂັບ ຂັບບໍ່ເປັນ. ອ້າວ ແນວບໍ່ຈັກເລກມັນຊະໄດ້ ໄປທາງໃດ ໄປທາງໃດ ໄດ້ຊວນລົງນັ່ງຟັງນີ້ຕາຍລະ. ບໍ່ວ່າດອກ ຊິບໍ່ຈັກເລກ. ເລກມັນ ລາວກໍບອກເລີຍ ວິທີເລກເຂົ້າ ເລກເຂົ້າເບີມັນກໍ ລົດມັນກໍມີເລກ ມັນຈະບໍ່ຮູ້ເລກ 1 ເລກ 2 ເລກ 3 ມັນກໍມີສາມເລກໜຶ່ງເນາະ. ມັນມີສາມເລກກໍຮູ້ຢູ່ວ່າ. ໄປຕົບໃສ່ເລກ 3 ໂອ້ໂຫ ມັນກໍ ເອີ ພໍດີແລ້ວ ໂອ້ໂຫ ໄປພຸ້ນແລ້ວ. ນີ້ມັນຂຶ້ນໂພນແລ້ວ. ຂຶ້ນໂພນໄຄຢູ່ ຢ້ານມັນລົງໜອງເນາະ. ເຮົາໄດ້ທຳອິດ ເຮົາກໍຍັງຂັບ ແລ້ວເຮົາຢ່າແຕ່ພຸ້ນ ໄປລີ້ຢູ່ກົກໝື່ນແອ ຈົນຈັກມອດເອງ ຄົ້ນກົກໝື່ນແອທາງເຂົ້ານາ. ເຈົ້າຂັບລົດໄຖ? ເອີ. ຢູ່ໃສນະ? ຢູ່ໃນນາຫັ້ນແຫຼ້ວ. ແຕ່ກີ້ຫັ້ນໄດ້ຕະເບັດໃຫ້ເຈົ້າຂັບເບິ່ງ. ເອີ ຂັບລອງໆເບິ່ງ ຊື້ມາ ອັນນັ້ນປ່ຽນມາໃໝ່. ຢູ່ໃສນະ? ຂັບຢູ່ນານີ້ ນາໂຄກນີ້. ເອີ ນາໂຄກເຮົາແຫຼະ. ເຈົ້າຂັບໄວ້ຊິຂັບເຮັດຫຍັງ ໄຖນາບໍ? ເອີ ບໍ່ແລ້ວ ຂັບໄປຕາມທາງນີ້. ໄປກັບໃຜ? ກົກໝື່ນແອ ບໍ່ໄດ້ຍ່າງ ມອດມັນມອດເອງ. ໄປກັບໃຜນະ? ເອີ ໄປກັບໃຜ? ໄປກັບລູກ. ກັບລູກ. ຂັບມາແຕ່ໃສນະ? ຂັບມາແຕ່ບ້ານພຸ້ນ. ຂັບອອກແຕ່ບ້ານໄປແລ້ວ. ແລ້ວຮອດນາ ບໍ່ທັນຮອດນາຊ້ຳ. ຍັງບໍ່ທັນ ຍັງໜ້ອຍໜຶ່ງຊິມາຮອດນາ. ເປັນຈັ່ງໃດຮອດຫັ້ນ ເປັນທາງມັນໂຄ້ງບໍ? ໄປບໍ່ໄດ້ແລ້ວ ເຮົາກໍໄປຈັກໂງ່ໄປໃສວ່າ ກົກໝື່ນແອຈົນຄົ້ນ ຈັກມອດເອງ. ມັນທາງມັນໂຄ້ງ ແລ້ວທາງມັນເປັນຈັ່ງໃດ? ເອີ ທາງໂຄ້ງແລ້ວ. ທາງໂຄ້ງນີ້ເຈົ້າກຳລ້ຽວແຮງແລ້ວຫວາ? ຊິແມ່ນແລ້ວ. ມັນໃຊ້ເລກຫຍັງນະ ເລກຫັ້ນ ລົດນະ? ເອົາໃດ? ລົດເລກຫຍັງເຈົ້າໃຊ້ຫະ? ເລກ 2. ໂອ້ ເລກ 2 ມັນກໍວີເຈົ້າໂລດແຫຼະ ເລກ 2 ເລກມັນເກຍມັນບືນເດ້. ນັ້ນແຫຼະຈັ່ງວ່າ ເຈົ້າກຳລ້ຽວມັນປຶດໄປໂລດໄດ໋. ເອີ ຄັນເລກ 3 ມັນບໍ່ເປັນຫຍັງ ເລກ 3 ມັນຄ່ອຍ ມັນບໍ່ແຮງປານໃດ ເລກ 3 ເປັນເລກແລ່ນ. ເລກ 1 ກັບເລກ 2 ນະ ເຈົ້າບໍ່ລະວັງມັນວີເຈົ້າໂລດໄດ໋. ໂອ້ ຊັ້ນກໍແຂ້ວກໍບໍ່ອອກແລ້ວ. ເຫັນບໍ່ ເຖົ້ານັ້ນຂີ່ລົດໄຖນັ້ນແຫຼະເນາະ ແລ່ນໄປແລ່ນມາ ລາວບັດຈັກເຮັດແນວໃດແລ້ວເນາະ ມັນຕີຂ້າງກະຕ່າຍນະ ແຂ້ວລາວພຸ້ນອອກພຸ້ນແລ້ວວ່າ. ເອີ ຖ້າບ້ານໂຄກຫັ້ນລະວ່າ ຕາຍຄືນ. ເອີ ຕະປິ້ວລະວ່າ ແຂ້ວລາວເຫັນມາບໂລດຂຶ້ນເທິງຟ້າພຸ້ນລະມາ. ແຂ້ວອອກສອງເຫຼັ້ມ. ໂອ້ ເຖົ້າວັນໂຄກຫາ ລາບປັນເພິ່ນຕອນແມວ. ນັ້ນແຫຼະ ເຈົ້າຕົວເອງ ໂອ້ຍ ຢ່າວ່າ ມັນແຮະ ມັນຕີແລ້ວໄດ໋ ມັນວີຈົນໄດ້ລົດໄຖເລກໜຶ່ງເລກສອງຫັ້ນໃດ໋. ເຂົາຈະບໍ່ວົນບໍ່ວາຍ ຖິ້ມໄວ້ ປາ ຈະລະວັງເລກໜຶ່ງເລກສອງ ເວລາເຈົ້າປ່ອຍຂາດບາດດຽວເດ້ ຮຽນຈັ່ງເປັນ. ເຫັນບໍ່ໂຕ ເຈົ້າປ່ອຍຂາດບາດດຽວ ມັນຕີເລີຍເດ້. ມີຜູ້ນັ້ນແດ່ ກະວ່າຊິໄດ້ຢູ່ ມັນບໍ່ມີຜູ້ແນະນຳນຳ. ແລ້ວໃຜສອນໃຫ້ເຈົ້າຂີ່ຕະບິດຫະ? ໃຜ ຂີ່ລົດ ໃຜບໍ່ໄດ້ສອນເລີຍ ດຶກເອງເລີຍແຫຼະ. ດຶກເອງເລີຍ. ເອີ ຊື້ລົດໃໝ່ໆ ໃໝ່ໆ ຍັງບໍ່ໄດ້ໄຖນາເລີຍ. ເອີ ຍັງບໍ່ທັນໄດ້ໄຖ. ແລ້ວກໍຂີ່ອອກກັບລູກກັບເມຍ ເມຍບໍ່ໄດ້ຂີ່ນຳບໍ່? ບໍ່. ຂີ່ກັບລູກກັນສອງຄົນ. ກັບລູກ ກັບອີ່ໂຕມັນເສຍຫັ້ນແຫຼ້ວ. ອໍ ຂີ່ລົດອັນຊື້ຈັກໝື່ນລົດອັນຊື້ໃໝ່ໆຫະ? ຮະ? ຊື້ຈັກໝື່ນລົດ? ອັນໃດ? ຈັກໝື່ນກໍຊື້ລົດນະຫະ? ອັນເຂົາຊື້ລົດນັ້ນ 60,000. ໂອ້ ລົດເປັນອັນແມ່ ຊື້ລົດນັ້ນນະ ນານະ ຫ້າຫົກໄຮ່ເຮົາເອົາໃຫ້ ບັດໂນ້ນອີກ ໂອ້ຍ ແຕ່ນີ້ຜູ້ໃດຫວ່າງດົງນັ້ນ ເຕີມດິນອີກ. ເອີ ເອົາໃຫ້ ເຕີມດິນອີກ ໃຫ້ຄ່າລົດນຳບໍ່? ໃຫ້ພີ່ນ້ອງຕົວເອງລະຫວາ? ກໍບໍ່ແລ້ວ ເຂົາພໍບັກເບິບຫັ້ນເດ້. ເອີ ເຂົາຊື້ລົດໃຫ້ຄັນໜຶ່ງ ແລ້ວຕື່ມນາອີກ ຕື່ມດິນອີກ. ອັນໃດ? ບໍ່ ກໍປ່ຽນ ປ່ຽນນາ ປ່ຽນ ເຮົາປ່ຽນ ແລ້ວ ທັງເງິນ ເອີ ທັງເງິນນຳ ທັງເງິນ ເງິນ 60,000. ເອີ ກໍບໍ່ແລ້ວ ທໍ່ຕັ້ງແຕ່ລົດຫັ້ນແລ້ວ ເງິນມັນກໍບໍ່ໄດ້ແລ້ວ. ເອີ ປ່ຽນລົດຄັນໜຶ່ງ ເອີ ແລ້ວຄັນນານະເພີ່ມໃຫ້ເຂົາ. ບັດນີ້ນ້ຳໃນນາເຂົາກໍຂຶ້ນມາຖ້ວມຮອດນາເຮົາດຽວນີ້ ຫວ່າງ ເຂົາອັດ ເຂົາອັດຂ້າງລ່າງບໍ່? ເອີ ເຂົາດຸດເຮັດນາໃຫຍ່ແລ້ວເຂົາກໍອັດນັ້ນໜອງນຳ ມັນກໍຖ້ວມ. ໜອງນັ້ນຍາມແລ້ງກໍບໍ່ໄດ້ບົກ ບໍ່ພໍ່ໃຫຍ່ ຄໍນີ້ ມົວແຕ່ຕາຍ ມົວຊິບໍ່ເຫັນຊາວເສີດເນາະ. ເອົາລົດໄຖວີເຈົ້າຫາ. ໂອ້ຍ ຄັນບໍ່ຄາເກືອບໂດນຕາຍ. ເຈົ້າບໍ່ໄດ້ຕົກແຕ່ລົດບໍ່ ລົດວີຫາ? ບໍ່ ບໍ່ໄດ້ຕົກເດ້. ມັນດັບເອງເລີຍລົດຫາ? ດັບເອງ ບໍ່ໄດ້ຍາກມອດ ບໍ່ໄດ້ຍາກດັບ. ໂອ້ ມັນເຮັດແນວໃດຈຶ່ງດັບເອງ? ເຈົ້າຜ່ອນບໍ່? ຜ່ອນນ້ຳມັນ ມີແຕ່ເຮົາ ຜ່ອນຄັນເລັ່ງ ເບີກອັນຫົວອັນນີ້ມັນຂຶ້ນ ເອົາບ່ອນໜ້າເຊິກມັນໂຖເລີຍໂລດ. ລົດບໍ່ໄດ້ຄວ່ຳວ່າ ລົດບໍ່ໄດ້ຫງາຍວ່າ? ຊັ້ນຕາມັນກໍແຕກແລ້ວ ຄັນແມ່ນເຮົາອັນນັ້ນ. ມັນຊົນພຸ່ມຫຍັງເກາະ? ຮະ? ພຸ່ມຫຍັງເກາະ? ກົກໝື່ນແອ ໝື່ນແອ ກົກແອສ່ຳຂານີ້ໄດ໋. ໂຄນ ເອີ ໂຄນ ກົ້ນລົດ ຍາມຝົນເດ້. ແຕ່ຕິດຈັກໄດ້ບໍ່ລົດຫາ? ກໍໄດ້ແລ້ວ ເປັນຫຍັງບໍ່ໄດ້. ບັດເຈົ້າຕິດໃໝ່ອີກບໍ່ບັດນີ້? ຫຶ? ໃຜຕິດຈັກໃຫ້ເຈົ້າບັດນີ້? ລູກເຮົາຕິດໃຫ້. ລູກຜູ້ຍິງຫາ? ເອີ. ເອີ ຫາກລາວຄືບໍ່ຂັບເອງຊະລາວຫາ? ອະໄລ ບໍ່ ມັນບໍ່ໄດ້ເຄີຍຂັບນະ ກໍໄດ້ ຫາມັນຕິດຈັກເປັນ. ເອີ ໄດ້ ຫາກບໍ່ຂັບ. ເອີ ເຮົາເລັ່ງ. ແລ້ວເຈົ້າຕິດຈັກເປັນຢູ່ບໍ່ເຈົ້າຫາ? ອະໄລ? ຕິດຈັກມັນຫາ? ກໍເປັນຫັ້ນແຫຼະ ເປັນຫຍັງຊິບໍ່ເປັນ? ຫາກລາວຕິດໃຫ້. ເອີ ແລ້ວກໍຂັບຕໍ່ຮອດທ່ຽງບັດນີ້. ເອີ ໄປໄດ້ລົດບໍ່ໄດ້ຕາມໄດ້ແຕກບໍ່? ບໍ່ ບໍ່ມີບ່ອນ. ສົງໄສມັນບໍ່ໄດ້ຖືກຕາ ມັນຖືກແຕ່ອັນນັ້ນ. ເອີ ຂ້າງໆວ່າ. ເອີ ບ່ອນໜ້າເຊິກມັນຫັ້ນເດ້ ຕົວມັນອອກມານີ້ນະ ເອີ ເອົາຕົວນັ້ນແຫຼະເງີກລົງໃສ່ ມັນກໍຢູ່ຢ່າງຜ່ອງແຫຼະ ມັນຊິໄປໃສ? ມົວແຕ່ຕາຍນຳລົດໄຖເນາະ. ເອີ ບໍ່ແມ່ນເຮົາຈະເອົາໂຄມໂດ ເຮົາເງີກອັນນັ້ນ ເງີກອັນນັ້ນຂຶ້ນເຂົາມັນ. ຟັງບໍ່ນີ້ ບໍ່ໄດ້ຮຽນບໍ່ໄດ້ຫຍັງເລີຍບໍ່? ບໍ່. ແບບຄວາມສາມາດຂອງຕົວເອງເລີຍ. ເອີ ບໍ່ມີໃຜບອກອີກ. ເຈົ້າບໍ່ແລ່ນເລກໜຶ່ງເລກສອງມາແຕ່ເຮືອນ ໄປໃຊ້ເລກສາມຢູ່ ເຈົ້າແລ່ນລົດຫາ? ອະໄລ? ແລ່ນມາແຕ່ບ້ານຫາ ໃຊ້ເລກສາມຢູ່ບໍ່? ເລກສອງ. ເລກສອງແຕ່ບ້ານເວີຍ. ຮອດນາ ຮອດນາ. ກໍໄກເດ້ ບໍ່ແມ່ນມັນໃກ້. ເອີ ໄກ. ມັນກໍແຕ່ງໆ ແຕ່ງໆ ຢູ່ຫັ້ນແຫຼະເນາະ. ປ້າ ໝົດນ້ຳມັນຫຼາຍເຕີບ ກະໄຖນາກໍຈະແລ້ວຈຸພະນັນສອງໄຮ່. ຢາກວ່າ ແລ່ນຕັ້ງແຕ່ບ້ານອອກນາໃສ່ເລກສອງຢ່າງດຽວ. ເອີ ຄືບໍ່ໃສ່ເລກສາມ? ບໍ່ ຢ້ານມັນໄວໂພດ. ປາໂທ້ ຂະໜາດໃຊ້ເລກສອງຍັງໄວ ໃຊ້ເລກສາມໃຫ້ເສຍ ຫັນໃຈຈົນບໍ່ໄດ້ແລ້ວເນາະ. ສະເພາະວ່າລົດວີເຈົ້າແຫຼະ ເລກສອງມັນເປັນເລກບືນ. ເອີ ມັນເລກແລ່ນ. ແມ່ນ. ຄັນເລກເພິ່ນແລ່ນນັ້ນເລກສາມ. ເລກສອງມັນເລກໄຖນາ. ເລກໜຶ່ງມັນເລກບືນ ກັບເລກສອງນີ້ບືນກັນໄດ້. ແມ່ນ. ເພາະວ່າມັນແຮງເລກຊຸມນີ້ຫັ້ນ ແຮງແລ້ວ ເຂົາເຈົ້າຄຳຂາດ ເຂົາເຈົ້າປ່ອຍຂາດບາດດຽວມັນຕີໂລດໃດ໋. ແຕ່ວ່າຊ້າມັນແຮງ. ເອີ ຊ້າແຮງ ມັນເປັນເລກບືນເດ້. ແມ່ນ. ມັນລອບມັນຊ້າ ແຕ່ມັນແຮງ. ແມ່ນ. ມັນເລກສາມ ມັນລອບມັນບໍ່ແຮງ ແຕ່ມັນໄວ. ໄດ້ຄວາມໄວເລກສາມຫາ ຄວາມໄວ. ແມ່ນ. ປ້າ ມົວແຕ່ຕາຍເນາະ ຊັ້ນກໍບໍ່ໄດ້ເຫັນກັນຊ້ຳເນາະ. ບໍ່ຄາດຕາຍລ່ວງນັ້ນ. ຕົກບໍ່? ຕົກໃຈຫຼາຍເຕີບບໍ່? ເອີ ຫຼາຍເຕີບຫັ້ນແຫຼະ. ໄດ້ລົດໄຖຕະບິດມັນກໍຂັບມ່ວນແລ້ວເນາະ. ເອີ ໃຜກໍຈະຂັບແລ້ວ ຍັງບໍ່ເຄີຍມີລົດໄຖເນາະ. ເອີ ແບບວ່າເຂົາເຮັດເທິງຖັງເທິງຫຍັງມັນໃຫ້ລຽບຮ້ອຍ ລຽບຮ້ອຍເລີຍ ຂັບໄປໂລດ. ລົດຍັງຢູ່ບໍ່ດຽວນີ້ຫາ ລົດຫາ? ແນວໃດ? ລົດໄຖຍັງຢູ່ຫວາ? ເຮົາປະໄວ້ໃນກາງເດີ່ນຫັ້ນເດ ຕາຍແຕ່ກໍຕາຍ ບໍ່ໄດ້ແຈກເຂົ້າຄືລູກກູດອກວ່າ. ເດີ່ນຢູ່ໃສ? ເດີ່ນເຮືອນເມຍບໍ່? ເອີ. ເຂົາບໍ່ໄດ້ ນະ ເຂົາບໍ່ໄດ້ເອົາມ້ຽນລົດນະ. ບໍ່ ບໍ່ໄດ້ເຂົ້າຮົ່ມ ບໍ່ໄດ້ເຂົ້າເງົາ. ມີແຕ່ເຮົາເອົາເສື້ອຂາດໄປປົກບ່ອນອັນນັ້ນກັບໃສ່ຖົງຢາງໃສ່ບ່ອນທໍ່ມັນ. ນະ ຝົນຕົກມັນບໍ່ຜຸ ມັນບໍ່ດອກ ມັນວ່າເຮືອນລົດຫາ. ອັນໃດ? ເຮືອນລົດຫາ. ມັນຊິໄປດອກຫຍັງ ແລ້ວເຫຼັກເນາະ. ເອົ້າ ຝົນຕົກຫ້າມມັນໄໝ້ຫັ້ນນະ ມັນກໍດອກແລ້ວຫວາ ມັນເປັນເຫຼັກບໍ່? ເຮືອນມັນເດ້ຊະ. ເຮືອນມັນນະ ໂອ້ຍ ເຮືອນມັນຈົນເຂົາເອົາໄປດັງໄຟເບິດແລ້ວ. ຢູ່ແຕ່ຈັກກັບອັນນັ້ນກັບໂຄງມັນດຽວນີ້ຫາ. ອັນໃດ? ລົດຫາ. ເອີ. ແລ້ວຍັງໄຖນາໄດ້ຢູ່ບໍ່ ລົດໄຖເຈົ້າຫາ? ອັນໃດ? ລົດຫາ. ໂອ້ ມັນກໍໄດ້ຫັ້ນແຫຼະ. ເອີ ມັນຍັງບໍ່ໄດ້ຕາຍ ຟັງບໍ່ ແຕ່ບໍ່ໄດ້ໃຊ້ມັນເນາະ. ໂອ້ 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 ຊ່າງວ່າໃຜກໍມີຄອບຄົວ ເອົາລົດນັ້ນໄປໃຊ້ກໍໄດ້ຄືເກົ່າບໍ່? ກໍໄດ້ແຫຼະ ມັນຍັງຊິບໍ່ໄດ້. ລົດໄຖລາວກໍມີ ຕິດຈັກມັນກໍໄດ້ຢູ່. ເຈົ້າຕິດໄດ້ຢູ່ບໍ່ ຫຼືໃຫ້ຜູ້ອື່ນຕິດໃຫ້? ໄດ້ຢູ່ຫັ້ນແຫຼະ. ໂອ້ ຟັງບໍ່ ແມ່ນທຳມະດາ ເບິ່ງດູ ເຈົ້າ ລາວຊິຊວນເຈົ້າໂຄມປາຍະອຸບອາເທົ່ານັ້ນແຫຼະ. ໂອ້ຍ ບໍ່ກ້າເອົາຄົນຂີ່ນຳໃດ. ຮະ? ຄັນມັນແຊ່ມແລ້ວກໍ ເອີ ບໍ່ຢ້ານດອກ. ກໍຄ່ອຍໄປ ຄ່ອຍເປັນຄ່ອຍໄປແລ້ວ ເຈົ້າຈະເອົາແຮງຫຼາຍ. ບໍ່ ຄັນວ່າມີຜູ້ແອບນັ້ນ ຜູ້ແນະນຳນຳເຮົານັ້ນເປັນໄດ້.